ນີ້ໆ ເພິ່ນຕຳອັນນີ້ ອັນນີ້ເຂົາເອີ້ນວ່າໃບບອນ ລາເຊວນີ້ແຫຼະ ສັບໃສ່ນີ້ ນີ້ ນີ້ ສັງເກດເພິ່ນເລົາອັນນີ້ ວິທີຕຳເຂົ້າແບບດັ້ງເດີມເລີຍນີ້ນະ. ເຂົາອາບໃນ ສ່ວນຫຼາຍເຂົາອາບນ້ຳເຊ ແຕ່ວ່ານີ້ຫຼັກໆເລີຍນ້ຳກິນນະ. ໂຕນີ້ຄືເຄື່ອງຈັກ ອັນເຂົາເອີ້ນວ່າຈັກ ອັນນີ້ເດ້ ບົດເຄື່ອງບົດເຂົ້າໂຕນີ້. ອັນນີ້ຈະບົດຈະອອກອີກຝັ່ງໜຶ່ງ ແຕ່ວ່າສາຍພານນີ້ຕ້ອງດຶງ ແລ້ວຈັກນີ້ແຜ່ນໂຊລາເຊວເພິ່ນໃຊ້ງານນີ້ແຫຼະ. ເຄື່ອງປັ່ນໄຟຄືກັນເດ້ ໂຕນີ້ກຳເນີດໄຟໂດຍຈັກນະ. ແຜ່ນໂຊລາເຊວ ໂຕນີ້ເພິ່ນນະ ໂຕນີ້ລະກຳເນີດໄຟ ເພາະວ່າບ້ານເພິ່ນບໍ່ມີໄຟຟ້າ ແລ້ວເພິ່ນກໍເອົາໂຕນີ້ມາໃສ່ເດ້. ເພິ່ນຫາກະຂຸດເດ້ ເພິ່ນອາດຈະໃຊ້ງານຢູ່ໄດ໋ນີ້ເດ້. ໂອ້ ນີ້ໃສ່ໂດຍເຄື່ອງຈັກອີຕອກອີແຕນນີ້ ກໍຍັງຫຼົງເຫຼືອໃຫ້ເຫັນເດ້ ມັນຫຼາຍຫຼັງຄາເຮືອນ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າເດີພີ່ນ້ອງເດີ. ມື້ນີ້ສະບາຍດີຕອນເຊົ້າ ຂ້ອຍຢູ່ທີ່ໝູ່ບ້ານແຫ່ງໜຶ່ງໃນຈຸດນີ້ລະນີ້. ດຽວເກັບພາບບັນຍາກາດຕອນເຊົ້າໃຫ້ FC ໄດ້ຊົມເດີ. ໝູ່ບ້ານນີ້ເປັນໝູ່ບ້ານທີ່ບໍ່ມີໄຟຟ້າເດ້. ສາລີຊິເກັບພາບກັນແລ້ວກັນນີ້ ບໍ່ມີໄຟຟ້າແລ້ວ ເພິ່ນເອົາໂຕນີ້ໄຟໃສ່ ສາຍໄຟນີ້. ບ້ານນ້ອຍໆໃນບ້ານນີ້ເດ້. ນີ້ບັນຍາກາດຕອນເຊົ້າ 6 ໂມງນະ ຕອນນີ້ເດ້ 6 ໂມງນີ້ ສວຍງາມຍາມເຊົ້າ. ດຽວເກັບພາບພີ່ນ້ອງນີ້ ຝັ່ງນີ້ເອື້ອຍເພິ່ນກຳລັງຊິຕຳອັນນີ້ນີ້ ມາເບິ່ງນຳກັນນີ້. ນີ້ໆ ເພິ່ນຕຳອັນນີ້ ອັນນີ້ເຂົາເອີ້ນວ່າໃບບອນ ໃບບອນເດີທຸກຄົນ ໃບທີ່ຢູ່ພື້ນປ່າຊະນິດໜຶ່ງ ກະມັກຢູ່ໃນເຂດນ້ຳ ແລ້ວເພິ່ນຈະເອົາໄປຕຳ ແລ້ວເພິ່ນຈະເອົາໄປແຊ່ນ້ຳ ແລ້ວຂັ້ນຕອນຕໍ່ໄປເຂົາເອີ້ນວ່າ ເອົາໄປກິນຕໍ່ໄດ້. ແຊ່ນ້ຳປະມານ 2 ຄືນ 3 ຄືນ ແລ້ວເອົາໄປກິນໄດ້. ໂຕນີ້ໃບບອນ ຖ້າວ່າກິນເປັນໆ ແບບນີ້ຈະອອກແນວຄັນໆ ໃຫ້ເບິ່ງນຳກັນນີ້. ຂະນະທີ່ຝັ່ງນີ້ເອື້ອຍເພິ່ນໜຶ້ງເຂົ້າໄດ໋ນີ້ ໜຶ້ງເຂົ້າຕອນເຊົ້າຢູ່ນີ້. ໂອ້ ກຳລັງສຸກແລ້ວບັດນີ້. ຈັກໜ້ອຍກໍແຫຼກເນາະ ເຖົ້າເນາະ ເອີຍເນາະ. ຄັນເຮົາຕຳບໍ່ແຫຼກມັນເປັນແນວໃດ ກິນໄດ້ຢູ່ບໍ່? ໄດ້ບໍ່ເຖົ້າ? ຕ້ອງຕຳໃຫ້ແຫຼກໃຫ້ໝຸ່ນເດີທຸກຄົນ. ບໍ່ມີໄຟແລ້ວ ເພິ່ນເອົາແຜ່ນໂຊລາເຊວນີ້ແຫຼະສາບໄຟນີ້ ນີ້ ນີ້ ແຜ່ນໃຫຍ່ເລີຍ. ພາກັນເຮັດແບບນັ້ນນະ ເອື້ອຍເພິ່ນກໍໜຶ້ງເຂົ້າສຸກ ແລ້ວກໍເອົາເມືອ ກໍຄືເອົາຂຶ້ນໃນເຮືອນ. ຂັ້ນຕອນຕໍ່ໄປ ເອື້ອຍເພິ່ນກໍກຳລັງຕຳໃບບອນນະ ເພິ່ນກໍສາມາດກິນ ເຂົາກິນໄດ້ ບັດຍາມທີ່ແລ້ວຂັ້ນຕອນຕໍ່ໆໄປ ກໍຕ້ອງໃຊ້ເວລາ 2-3 ມື້ພີ່ນ້ອງ. ເອົາ ຊົມຈຸດອື່ນໆບັດນີ້. ນີ້ ໂຕນີ້ກະປາງບົມນະ ກະປາງບົມ ເພິ່ນປູກຜັກ ເປັນເສດເຫຼັກເດ້ ປູກຜັກ ກໍສາມາດໃຊ້ງານນັ້ນ ໃຊ້ງານໃນຍາມທີ່ເພິ່ນຕ້ອງການປູກຜັກແບບນີ້ລະ. ສ່ວນຫຼາຍນິຍົມເອົາໄປເຮັດໄປໃຊ້ບ້ານນີ້ ອັນນີ້ພົບເຈີຄ່ອນຂ້າງບ່ອຍໆນະ ໃນໝູ່ບ້ານນີ້. ຂະນະທີ່ບັນຍາກາດຝັ່ງນີ້ກໍ ໂອ້ ສວຍງາມຕອນເຊົ້າເລີຍ ສວຍງາມເລີຍພີ່ນ້ອງ. ດຽວໄປເບິ່ງບ່ອນນ້ຳ ອັນນ້ຳບາດານໃນໝູ່ບ້ານພຸ້ນ ໝົດໝູ່ບ້ານນີ້ເອົານ້ຳໃນຈຸດນັ້ນຈຸດດຽວ ນ້ຳກິນ. ອີກຝັ່ງໜຶ່ງກໍມີເຊຢູ່ ແຕ່ວ່າໝູ່ບ້ານນີ້ມັນ ແຫຼ່ງນ້ຳຈຸດນັ້ນເປັນຈຸດສຳຄັນນະ ພຸ້ນເວີຍ ທາງນັ້ນພີ່ນ້ອງ. ນ້ອງຄົນນີ້ກໍມາແຕ່ອາບນ້ຳ ແລ້ວລ້າງໜ້າລ້າງຕາຕອນເຊົ້າເລີຍ. ຂຶ້ນເຮືອນແລ້ວບາດນີ້ ອັນນີ້ນ້ອງເພິ່ນເຮັດຫຍັງນໍບາດນີ້? ດຽວຖາມພາສາໝູ່ບ້ານກ່ອນ. ຕານເທົ່າໄລ ແຮງອູ້ຍ ສະແງນແມ່ນ ນີ້ ແງນ ສະແງນໄປຊະ ເພິ່ນປີງໄຟພີ່ນ້ອງ. ນ້ອງເພິ່ນບໍ່ຮູ້ພາສາລະລຸ່ມເດ້ນະ. ຄົວແລ້ວບາດນີ້ ຄົວຫຍັງລະ? ເພິ່ນປີງໄຟນະ ຕອນເຊົ້າອາກາດໜາວ. ໝໍ້ເພິ່ນເຮັດໜຶ້ງເຂົ້າເດ້ ໝໍ້ໂຕນີ້ ໝໍ້ໜຶ້ງ ໝໍ້ໜຶ້ງບູຮານດັ້ງເດີມນີ້ຈະເປັນທອງເດ້ ໂຕນີ້ເດ້ ມັນຈະເປັນທອງ ມັນຕຳເບິ່ງເສດອັນນີ້ນະ. ໂອ້ ພີ່ນ້ອງເອີຍ ເອົາ ໃຫ້ໄປກ່ອນເດີ ພະເອກເດີ. ນີ້ຄົກຕຳເຂົ້າເພິ່ນນະ ຄົກຕຳເຂົ້າແບບດັ້ງເດີມເດ້ ໃນໝູ່ບ້ານນີ້. ແລ້ວກໍຟອງຝຸ່ນ. ໂອ້ ຜູ້ສາວນັ້ນນະ ຂຶ້ນມາແຕ່ເອົານ້ຳນັ້ນນະ. ໂອ້ ດຽວໄປເບິ່ງບ່ອນນ້ຳກ່ອນທຸກຄົນ. ນີ້ເດ້ ເພິ່ນມາແຕ່ເອົານ້ຳນັ້ນນະ. ອັນນີ້ກໍອີກຈຸດໜຶ່ງ ກະປາງບົ່ມ ເພິ່ນປູກຜັກສວຍງາມເລີຍນະນີ້. ເຮືອເກົ່າແກ່ດັ້ງເດີມນີ້ ເຮືອບູຮານ ເຮືອໂຍມ ຫຼືວ່າອາລູມີນຽມ. ໂຕນີ້ກໍເສດ ອັນໂຍມຄືກັນ ອາລູມີນຽມຄືກັນນີ້ ນີ້ ສັງເກດຮ່ອງຮອຍນີ້ ເພິ່ນບໍ່ໄດ້ຊື້ເດ້ໂຕນີ້ເດ້ ມັນເປັນຂອງເກົ່າດັ້ງເດີມນີ້. ສັງເກດບ່ອນເພິ່ນຕັດເພິ່ນຕໍ່ ສັງເກດຈາກໃນພາບນີ້ທຸກຄົນ ບ່ອນຕັດບ່ອນຕໍ່ນີ້ ເພິ່ນເຮັດຂຶ້ນມາດ້ວຍຕົວເອງເດ້. ໃນມື້ກ່ອນນະ ເພິ່ນກໍນິຍົມເອົາເຫຼັກເອົາໂຍມໄປເຮັດແປນັ້ນ ສາມາດໃສ່ນ້ຳໄດ້ໂຕນີ້ນະ. ໃສ່ນ້ຳໃສ່ຂອງກິນຂອງຢູ່ໄດ້. ພີ່ນ້ອງ ພົບເຈີໃນຈຸດນີ້ ເພິ່ນໜ້າຈະເອົານ້ຳໄປໃສ່ນີ້ ເພິ່ນພ້າເພິ່ນມີດຢູ່ນີ້ລະນີ້. ດຽວຊົມຈຸດອື່ນໆ ພີ່ນ້ອງ. ໂອ້ ນັ້ນກໍໄປເອົານ້ຳອີກແລ້ວນະ ນັ້ນນະ ໄປເອົານ້ຳອີກແລ້ວ. ເອື້ອຍຄົນນີ້ໜ້າຈະມຸ່ງໜ້າເຂົ້າປ່າໄດ້ນີ້ເດ້ ໜ້າຈະໄປຫາຢູ່ຫາກິນນະ ເພິ່ນພາຍເປ້ພາຍຖົງນະ. ໂອ້ ພີ່ນ້ອງໄດ້ເຫັນເລື່ອງລາວຕອນເຊົ້ານະ ກິດຈະກຳຕອນເຊົ້າໃນໝູ່ບ້ານແຫ່ງນີ້. ບ້ານແຈະ ພີ່ນ້ອງ ບ້ານແຈະ ຈຸດນີ້. ໂຕນີ້ກໍເສດອາລູມີນຽມນະ ເສດອາລູມີນຽມຄືກັນ. ເພິ່ນບໍ່ໄດ້ໃຊ້ງານ ແລ້ວເພິ່ນກໍເອົາມາໄວ້ໃນຈຸດນີ້ແຫຼະ. ນີ້ເພິ່ນຕັດ ສັງເກດນີ້ ພວກນີ້ແຫຼະເພິ່ນຈະເຮັດຄຸ ເຮັດຂອງໃຊ້ຕ່າງໆຂອງເພິ່ນນີ້. ໂຕນີ້ຄົກຕຳເຂົ້ານີ້ ໂຕນີ້ ບ່ອນເຂົາຕຳເຂົ້າແບບດັ້ງເດີມນະ. ມື້ນີ້ເພິ່ນບໍ່ໄດ້ຕຳ ບໍ່ຊິເກັບພາບໃຫ້ FC ໄດ້ຊົມຢູ່. ບ່ອນເຂົາຕຳ ກໍຄືເພິ່ນຢຽບຢູ່ພຸ້ນແຫຼະ ມັນຈະດັງປຸກປຸກປຸກ ຄົກສາກໂດຍວິທີນີ້. ໃນໝູ່ບ້ານນີ້ຍັງຫຼົງເຫຼືອໃຫ້ເຫັນ ແລະ ເພິ່ນຍັງໃຊ້ງານຢູ່. ບາງມື້ເພິ່ນກໍຕຳ ໂດຍສະເພາະເຂົ້າໃໝ່ຕ່າງໆ ເຂົ້າມາແຕ່ໄຮ່ແຕ່ສວນນະ ເພິ່ນຈະຕຳກິນເຂົ້າໃໝ່ນີ້. ເຂົານິຍົມຕຳໃນຈຸດນີ້ລະ ໃນໝູ່ບ້ານນະ ມີຫຼາຍອັນໃດ໋ ໃນໝູ່ບ້ານນີ້ເດ້. ມັນມີສາມບ່ອນທີ່ເພິ່ນຕຳ ເພາະວ່າມີຢູ່ປະມານ 14 ຫຼັງຄາເຮືອນໃນໝູ່ບ້ານນີ້ ກໍໃຊ້ຈຸດຕຳເຂົ້າໃນຈຸດນີ້ລະ. ເຮືອນຫຼັງນີ້ກໍບັນຍາກາດ ແລະ ຊົງດັ້ງເດີມເລີຍພີ່ນ້ອງເນາະ. ນີ້ຊົງແບບອັນ ຄ້າຍຊົງ ເຂ ຄີຍມີ FC ບາງທ່ານທາງຝັ່ງໄທເຄີຍຄອມເມັນມານະ ເພິ່ນວ່າຊົງ ໂອ້ ແຕ່ລະເຮືອນແຕ່ລະຫຼັງນະ ຊົງທັນສະໄໝແລ້ວ ແຕ່ຍັງຍ້ອນຍຸກ ຖ້າຍ້ອນໄປປະເທດໄທນະ 30 ປີ 40 ປີທີ່ແລ້ວເມື່ອກ່ອນນະ ເຮືອນຊົງນີ້. ແຕ່ວ່າໃນລາວນີ້ ປັດຈຸບັນນີ້ວ່າຖືວ່າຊົງຫຼູຫຼາ ແລະ ໃໝ່ສຸດ ໃນຢູ່ໃນກາງໆ ສຳລັບໝູ່ບ້ານໃນລາວ ພີ່ນ້ອງເນາະ. ນີ້ ຊົງນີ້ສວຍງາມເລີຍເດ້. ນີ້ ອັນນີ້ເຮືອນໃຫຍ່ ແລ້ວກໍຝັ່ງທາງຫຼັງນະເຮືອນນ້ອຍນະ. ໂອ້ ນ້ອງຄົນນັ້ນໄປເຂົ້າປ່າແລ້ວນະ. ໂອ້ ໄປທາງໃດເນາະ ບາດນີ້ຜູ້ສາວໄດ໋ນະ ໄປແລ້ວ. ພຸ້ນແຫຼະ ເອື້ອຍເພິ່ນຖ້າຢູ່ຫັ້ນແຫຼະນະ. ເລົ້າເຂົ້າ ສະຖານທີ່ເກັບເຂົ້າ. ນີ້ໆໆ ກຸ່ມນີ້ກໍຖົງເປ້ຫຍັງນີ້ ກຳລັງຊິໄປຮູດເຂົ້າເດ້ ຮູດເຂົ້າ. ຍືງບໍ່ເອີຍ? ນີ້ເດ້ ພາສາຊົນເຜົ່າ. ນີ້ ແມ່ນຫຍັງແດ່ເພິ່ນຖືນີ້? ເກືອແປ້ງນົວໄດ໋ນີ້ເນາະ ຂອງກິນຂອງຢູ່. ເກືອແປ້ງນົວ ຕິບເຂົ້ານີ້ ຂອງກິນຂອງຢູ່. ເພິ່ນຊິໄປຮູດເຂົ້ານະ ເຂົ້າໄຮ່. ເຂົ້າໄຮ່ນະເປັນເຂົ້າຊະນິດໜຶ່ງທີ່ຢູ່ໃນພື້ນທີ່ສວນນະ ເພິ່ນຈະຮູດເອົາມືນີ້ແຫຼະ ດຶງໆໆ. ສາລີເຄີຍຖ່າຍຢູ່ໃນຊັອດໜຶ່ງ ໃນຄລິບໜຶ່ງ ຫຼາຍມື້ທີ່ຜ່ານມາ. ອັນນີ້ເພິ່ນກຳລັງໄປເດ້ ຕອນເຊົ້າເພິ່ນກຽມກັນຢູ່. ນ້ອງຄົນນີ້ໄປເອົານ້ຳແລ້ວ. ໂອ້ ລະບົບແລ່ນເລີຍບັດນີ້. ຮີບໄປເອົາເດີ ນ້ອງເພິ່ນກະອາຍບໍ່ ຫຼືວ່າແນວໃດນີ້? ເອົາ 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 ເອົາ. ນີ້ເດ້ ເຈົ້າຂອງເພິ່ນກຳລັງຊິໄປແລ້ວເດ້ບັດນີ້ ຮູດເຂົ້າ ຖ້າທີມງານໝູ່ເພື່ອນເພິ່ນ ຜູ້ສາວນະ ອັນນີ້ຜູ້ສາວຄົນໜຶ່ງນຳໝູ່ບ້ານ. ໄປແລ້ວ ບາດນີ້ໄປແລ້ວ ນ້ອງເພິ່ນນະ ໄປແລ້ວ. ນ້ອງສະພັນ ພີ່ນ້ອງ ສາວໂສດຄົນໜຶ່ງໃນໝູ່ບ້ານນີ້ແຫຼະ. ພາກັນໄປຮູດເຂົ້າ ຫຼືວ່າຮູດເຂົ້າ ເກັບກ່ຽວເຂົ້າໃນລະດູນີ້ນະ ພີ່ນ້ອງນະ. ສ່ວນຫຼາຍພົບເຈີຊາວບ້ານໃນຕອນເຊົ້າ. ມາແຕ່ເອົານ້ຳໃນນີ້ເດ້ພີ່ນ້ອງ. ພາກັນໄປແລ້ວນະ ເມືອເຮືອນພຸ້ນລະ ນຳກິນ ແລ້ວກໍຢູ່ຈຸດນີ້ ພໍ່ເຖົ້າເພິ່ນນີ້ກຳລັງຈັດຕອກ ຈັດຕອກເຮັດກະຫຍັງເນາະເຖົ້າເນາະ ກະບຸງກະຫຍັງເນາະ. ພີ່ນ້ອງເອີຍ ສວຍງາມເລີຍ ສັງເກດເພິ່ນເລົາອັນນີ້. ຢ້ານບາດມືເດ້ພີ່ນ້ອງເອີຍ ຄັນດຶງແຮງໆນີ້ຢ້ານບາດມືເດ້ໂຕນີ້ເດ້. ເອົາ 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 ບາດນີ້. ພໍ່ເຖົ້າເພິ່ນເຮັດດ້ວຍວິທີຂອງເພິ່ນ ຂັ້ນຕອນເລົາອັນຕອກກ່ອນ ກ່ອນຊິເອົາໄປສານຕ່າງໆ ທີ່ສາລີເຄີຍຖ່າຍກະບຸງກະຫຍັງຕ່າງໆ ທຸກຄົນ ກ່ອນຊິເກີດຂຶ້ນນະ ເພິ່ນຜ່ານຂັ້ນຕອນຈຸດນີ້ກ່ອນ. ອັນນີ້ກໍລຳໜຶ່ງ ເຮືອອາລູມິນຽມໃນຈຸດນີ້ນະ ໂຍມ ຫຼືວ່າອາລູມິນຽມ ສາມາດເອົາໄປໃຊ້ງານໄດ້ໃນຍາມທີ່ຈຳເປັນ ສຳລັບສາຍເຊ. ເຮືອນເພິ່ນຫຼັງນີ້ກໍຖືວ່າປະສົມປະສານເດ້ ຝາເຮືອນເພິ່ນນີ້ ແປ້ນກັບກະດາດ ແລ້ວກໍເທິງນະມຸງກະເບື້ອງ ປະສົມປະສານນະ. ສຳຄັນຫຼັກໆພິເສດກໍຄືບ້ານນີ້ ຖ້າວ່າມີກະເບື້ອງ ມີປູນ ມີຊີມັງຕ່າງໆ ກໍຄ່ອນຂ້າງຕ້ອງໃຊ້ຄຳວ່າຍາກເດ້ ເນື່ອງຈາກວ່າເພິ່ນເອົາມາແຕ່ເມືອງເດ້ທຸກຄົນເດ້. ເອົາມາແຕ່ເມືອງ ຈາກເມືອງຕ້ອງຂ້າມເຊໃສ່ເຮືອມາເດ້ ເພື່ອຊິມາຮອດນີ້ບໍ່ແມ່ນງ່າຍນີ້ແຫຼະ ອຸປະສັກ ແລະ ການສັນຈອນຕ່າງໆ ຕ້ອງໃຊ້ເຮືອ ເຄື່ອງມາແຕ່ເມືອງຕ່າງໆ ເພິ່ນປະກອບສ່ວນເຮືອນ ສ້າງເຮືອນຕ່າງໆ ນີ້ບໍ່ແມ່ນງ່າຍເດ້. ອັນນີ້ຝັ່ງເຮືອນຄົວ ໂຕນີ້ເຮືອນຄົວ ແລະ ເຮືອນໃຫຍ່ເພິ່ນກໍຫຼັງນີ້. ເຮືອນຄົວນີ້ຍັງມຸງຫຍ້າ ແລະ ຝາເຮືອນແບບນັ້ນນະ ເສົາກົມພ້ອມໃດ໋. ສ່ວນທາງກາງກໍຈະມີລະອັນບ່ອນທີ່ເພິ່ນເຮັດຢູ່ເຮັດກິນນະ ຖ້ວຍໝໍ້ ວາງຖ້ວຍວາງໝໍ້ຕ່າງໆ. ຈຸດນີ້ເພິ່ນກໍມຸງຫຍ້າ ອັນນີ້ ໂຕນີ້ໜ້າຈະເປັນຄອກໄກ່ນະ ເພິ່ນມຸງຫຍ້າ ແລ້ວກໍເສົາກົມຫຼັງນ້ອຍໆ ພີ່ນ້ອງເອີຍ ຍັງເຫຼືອໃຫ້ເຫັນຢູ່ເດ້ບາດນີ້. ສວຍງາມ ສວຍງາມບາດນີ້. ອັນນີ້ກໍອີກຈຸດໜຶ່ງບ່ອນເພິ່ນຕຳເຂົ້ານີ້. ອັນນີ້ເປັນບ່ອນທີສີ່ທີ່ສາລີພົບເຫັນໃນໝູ່ບ້ານນີ້. ເພິ່ນນັ້ນຍັງໃຊ້ງານຢູ່ເດ້ ແຕ່ບາງມື້ເພິ່ນຕຳຢູ່ເດ້. ບ່ອນເພິ່ນຕຳເຂົ້ານະ ນີ້. ທຸກຄົນນີ້ ຍັງຫຼົງເຫຼືອໃຫ້ເຫັນນະ ວິທີຕຳເຂົ້າແບບດັ້ງເດີມເລີຍນີ້ນະ. ຈຸດອື່ນໆທີ່ສາລີເຄີຍຖ່າຍນະ ບໍ່ເຄີຍເຈີເລີຍພີ່ນ້ອງ. ຫາເຫັນໃນເຂດນີ້ແຫຼະ ເພາະວ່າບ້ານນີ້ບໍ່ມີໄຟຟ້າ ແລ້ວເພິ່ນຈະເອົາເຄື່ອງໂຕນີ້ແຫຼະຕຳ ຈາກເຂົ້າເປືອກກາຍເປັນເມັດເຂົ້າສານ. ດຽວຊົມຈຸດອື່ນໆໄປນຳພີ່ນ້ອງ ພະຍາຍາມລວບລວມພາບ ແລະ ເກັບພາບໃນມື້ນີ້ໃນຈຸດນີ້ ກໍຄືບັນຍາກາດຕອນເຊົ້າໃນໝູ່ບ້ານແຫ່ງນີ້ພີ່ນ້ອງເນາະ ບ້ານແຈະ. ສາລີຢ້ຳອີກຄັ້ງໜຶ່ງ ນີ້ຄືສະຖານທີ່ຊົນນະບົດອີກຈຸດໜຶ່ງ. ໃນໝູ່ບ້ານນີ້ກໍມີແຕ່ຄົນຊົນເຜົ່າມົງກອງ ເຜົ່າບຣູພີ່ນ້ອງນະ. ພາສານີ້ຄ້າຍກັບສາລີ ສື່ສານກັນໄດ້ ລົມກັນໄດ້ຢູ່. ດຽວສາລີຊິເກັບພາບນະ ສາລີຍັງບໍ່ໄດ້ລ້າງໜ້າລ້າງຕາເລີຍນະ ຕອນນີ້ຍັງຢູ່ໃນບັນຍາກາດຕອນເຊົ້າ ດຽວເກັບພາບກ່ອນ ແລ້ວຈັ່ງຊິອອກເດີນທາງຖ່າຍຈຸດອື່ນໆໄປນຳ. ຄລິບນີ້ກໍເດີນທາງບໍ່ແມ່ນຜູ້ດຽວສາລີເດ້ ກໍຄືມາກັບບ່າວລັດຄົນໜຶ່ງ ໝູ່ຄົນໜຶ່ງອີກທີ່ເດີນທາງນຳກັນ. ແຕ່ສາລີດຽວຊິຖ່າຍໃຫ້ເຫັນເພິ່ນຂັ້ນຕອນເລັກນ້ອຍພີ່ນ້ອງ ໃນຄລິບນີ້. ຕົວນີ້ກໍກະປາງບົ່ມນີ້ ເພິ່ນໜ້າຈະເອົາໄປເກືອບ່ອນເກືອໝູເກືອເປັດຕ່າງໆ. ສັງເກດເພິ່ນຍັງໃຊ້ງານຢູ່ເດ້ ຮ່ອງລອຍນີ້ ແປ້ນເລີຍນີ້. ບ່ອນເພິ່ນປູກຜັກ ເຫັນບໍ່? ບ່ອນເພິ່ນປູກຜັກ ເພິ່ນຍົກສູງ ເບ້ຍລາວຫອມຕັງນະ ແລ້ວກໍມີເສດຄຸເສດຫຍັງນີ້ ສາມາດປູກຜັກ ປູກອັນນັ້ນໄວ້ກິນໄວ້ໃຊ້ໄດ້. ໂອ້ ມີຈານດາວທຽມ ໂອ້ໂຫ ເພິ່ນໃຊ້ງານຫຼືບໍ່ນີ້? ບໍ່ມີສາຍນະນີ້. ໂອ້ ໜ້າຈະຫຼາຍປີແລ້ວເພິ່ນຕັ້ງໄວ້ນີ້. ຖ້າວ່າເບິ່ງໄດ້ກໍຄືເພິ່ນຊື້ມານີ້ ໜ້າຈະເບິ່ງໄດ້ເມື່ອກ່ອນ ໄຟຟ້າບໍ່ມີນີ້ ເພິ່ນໜ້າຈະເອົາອັນເຄື່ອງປັ່ນຕ່າງໆນະ. ດຽວມາອວຍຝັ່ງນີ້ ອັນນີ້ງົວນອນໃນຕອນເຊົ້ານີ້ແຫຼະນີ້ ເພິ່ນຜູກກັນໃນເຮືອນໃນຕາລາງໃນຈຸດນີ້ນະ. ເພິ່ນຢູ່ຫຼືບໍ່ເຮືອນຫຼັງນີ້? ອໍ ໂທ້ ງົວຈັກໂຕນະ ສີ່ ຫ້າ ຫົກໂຕ. ໂອ້ ຫົກໂຕພີ່ນ້ອງເອີຍ. ເຮືອນນີ້ກໍຍັງຢູ່ໃນຊົງດັ້ງເດີມຢູ່ເດ້ນີ້ ສັງເກດນີ້ ອັນຝາເຮືອນເພິ່ນ ແຕ່ວ່າມຸງກະສັງກະສີຢູ່ ຍັງເປັນເສົາກົມເດ້ໂຕນີ້ເດ້ ເສົາກົມ ສັງເກດຈາກໃນພາບນີ້. ເກັບພາບຈຸດອື່ນໆໄປນຳ ບັດນີ້ຕອນເຊົ້າໃນໝູ່ບ້ານແຫ່ງນີ້ ໝູ່ບ້ານສັດລ້ຽງຂອງເພິ່ນ. ຈຸດນ້ຳບາດານ ດຽວໄປເບິ່ງກ່ອນ ເພິ່ນເອົານ້ຳແຕ່ເຊົ້າເດ້ ທ່ຽວໄປທ່ຽວມາຢູ່ ຫຼາຍຄົນມາເອົາຢູ່ເດ້. ສາລີກັບເກັບພາບລອບໆກ່ອນ ກ່ອນຊິເຂົ້າໄປໃນຈຸດນີ້. ໃນຄລິບຕົ້ນຄລິບນະ ສາລີອາບນ້ຳຢູ່ໃນນີ້ລະນີ້. ຜູ້ນີ້ກໍໝູ່ສາລີນີ້ ລາວກໍຖ່າຍຄລິບຢູ່ໃນນີ້. ເພິ່ນເດີນທາງແຕ່ເມືອງເດ້ ສອງຄົນກັບສາລີມື້ນີ້ ຢູ່ຕັ້ງແຕ່ມື້ວານນະ ເກັບພາບ ອັນນີ້ເປັນມື້ທີສອງນະ ຄລິບທີສອງ. ບັນຍາກາດຝັ່ງພຸ້ນ ອັນນັ້ນກະຊົງນັ້ນ ເຮືອນກໍຄືເຮືອນຄົວນະ ຢູ່ຝັ່ງນີ້ ຝັ່ງນີ້ເຮືອນຄົວ ແລ້ວກໍເຮືອນໃຫຍ່ນະຢູ່ຝັ່ງນີ້. ກໍຖືວ່າ ໂອ້ ສວຍງາມນະ ທອກອ້ອມຮອບດ້ວຍຕົ້ນໄມ້ເຄື່ອງປູກ ທາງຫຼັງກໍເປັນຕົ້ນຂາມ ຕົ້ນອັນຟ້າວ. ສວຍງາມພີ່ນ້ອງ ບັດນີ້ເຢັນງຽບສະຫງົບ. ສວຍງາມຍາມເຢັນ ຍາມແລງໆ ເຊົ້າໆ. ນີ້ເດ້ ນ້ຳບາດານເພິ່ນອັນນັ້ນຢູ່ພີ່ນ້ອງ. ພໍໃຫ້ເຫັນຂັ້ນຕອນປະມານນີ້ນະ ສາລີຈະບໍ່ເຂົ້ານັ້ນ ດຽວຊິລົບກວນເພິ່ນ. ເປັນນ້ຳເພິ່ນໃຊ້ ເພິ່ນອາບ ເພິ່ນກິນ ບາງ ເຂົາອາບໃນ ສ່ວນຫຼາຍເຂົາອາບນ້ຳເຊ ແຕ່ວ່ານີ້ຫຼັກໆເລີຍນ້ຳກິນນະ. ໝົດໝູ່ບ້ານນີ້ເປັນແຫຼ່ງນ້ຳຈຸດໜຶ່ງຈຸດດຽວນີ້ແຫຼະ ທີ່ເພິ່ນເອົາໄປໃຊ້ງານຕ່າງໆ ໂດຍສະເພາະກິນ. ຊົມຈຸດອື່ນໆໄປນຳ ບາດນີ້ພີ່ນ້ອງ. ນີ້ ຝັ່ງນີ້ເຄື່ອງຈັກ ໂຕນີ້ຄືເຄື່ອງຈັກ ອັນເຂົາເອີ້ນວ່າຈັກລົດອີຕອກອີເຕັນ ບາງບ້ານ ຫຼື ເຂດສາລີກໍນິຍົມເອີ້ນວ່າຈັກລົດໄຖ ອັນນີ້ນະ. ລົດອີຕອກອີເຕັນ ລົດໄຖນານີ້ແຫຼະ ເພິ່ນໄປປະກອບ ແລ້ວກໍໃສ່ໄມ້ຫຍັງຄ້ຳມາປະມານນີ້. ເພິ່ນກໍເອົາໄປບົດອັນນີ້ເດ້ ບົດເຄື່ອງບົດເຂົ້າໂຕນີ້. ອັນນີ້ເປັນຈັກບົດເຂົ້ານະ ແຕ່ຕ້ອງໃຊ້ສາຍຟານໂຕນີ້. ເພິ່ນຍັງໃຊ້ງານຢູ່ເດ້ ຕາມເບິ່ງນີ້ ຮ່ອງລອຍຈາກໃນພາບນີ້ ເພິ່ນຍັງໃຊ້ງານຢູ່. ສາມາດເອົາເມັດເຂົ້າມາປ້ອນໃນຈຸດນີ້ ແລ້ວກໍລົງໃນພື້ນນີ້ ເຄື່ອງໂຕນີ້ກໍຈະບົດ ຈະອອກອີກຝັ່ງໜຶ່ງ. ແຕ່ວ່າສາຍຟານນີ້ຕ້ອງດຶງ ແລະ ຈັກນີ້ຕ້ອງໃສ່ນ້ຳມັນຕ່າງໆ ຂັ້ນຕອນນີ້ນະ ກຳເນີດຈຸດເຄື່ອງຈັກ ເພື່ອຊິໄດ້ກະແສຕ່າງໆນີ້ ບໍ່ແມ່ນງ່າຍເດ້ທຸກຄົນ. ເພື່ອຊິໄດ້ກິນເຂົ້າສານ ຈາກເຂົ້າເປືອກກາຍເປັນເຂົ້າສານ ໄດ້ໜຶ້ງ ໄດ້ຕົ້ມ ໄດ້ກິນຄອບຄົວ ຜ່ານຂັ້ນຕອນພວກນີ້ແຫຼະ. ນີ້ ທາງນີ້ເຂົ້າອອກແລ້ວ ທາງນີ້ເດ້ ເມັດເຂົ້າອອກແລ້ວນີ້ ທາງນີ້. ເຄື່ອງຈັກນີ້ກໍໜ້າຈະໃຊ້ງານຫຼາຍປີແລ້ວ. ເອົາ ດຽວເກັບພາບຕໍ່ເນື່ອງຈຸດອື່ນໆໄປນຳພີ່ນ້ອງ. ຖ່າຍທຳຍາວປະມານ 10 ກວ່ານາທີ ໃຫ້ FC ໄດ້ຊົມບາດນີ້ 20 ນາທີກວ່າໆ. ແຜ່ນໂຊລາເຊວເພິ່ນໃຊ້ງານນີ້ແຫຼະ ໝູ່ບ້ານນີ້. ອັນນີ້ອີກຈຸດໜຶ່ງ. ໂຕນີ້ກໍເຄື່ອງຈັກນີ້ ເຄື່ອງປັ່ນໄຟຄືກັນເດ້. ໂຕນີ້ກຳເນີດໄຟໂດຍເຈ້ຈັກນະ ນີ້ສາມາດເຮັດກະແສໄຟໄດ້. ໂຕນີ້ເພິ່ນຍັງໃຊ້ງານຢູ່ເດ້. ສາລີກໍຖາມກ່ອນຊິເຂົ້າມາຖ່າຍນີ້. ເປັນເຄື່ອງຍີ່ຫໍ້ນີ້ ມັນໜ້າຈະເປັນຍີ່ຫໍ້ຈະມາຈາກຈີນ ເພິ່ນຂາຍນີ້ ມັນມີໂຕໜັງສືຈີນຢູ່ນີ້. ເປັນເຄື່ອງກຳເນີດໄຟເດ້. ເພິ່ນໜ້າຈະເອົາເຄື່ອງອີຕອກອີເຕັນຫຍັງມາແກ້ ເພື່ອຊິປິ່ນໂຕນີ້. ເພິ່ນໜ້າຈະເອົາເຄື່ອງໂຕນີ້ແຫຼະໄປປັ່ນໄປໝູນຂັ້ນຕອນຕໍ່ໆໄປ. ເຮືອ ໂຕນີ້ເຮືອ ເຮືອເກົ່າແກ່. ເພິ່ນເກັບມາໄວ້ໃນຈຸດນີ້ ຖ້າຍາມໄຖນາເພິ່ນກໍເອົາໄປໃຊ້ງານເດ້ໂຕນີ້ເດ້. ໃນເລົ້າເຂົ້າເກັບເຂົ້າເພິ່ນນີ້ແຫຼະນີ້ ຕະລ່າງ. ໂຕນີ້ເປັນບ່ອນເຂົາຂຶ້ນນະ ເຂົາມີສັນຍານເນັດເດ້ ເພິ່ນໜ້າຈະຂຶ້ນໄປຫຼິ້ນນະ ມີສັນຍານໃນເທິງນະ. ບ້ານນີ້ບໍ່ມີໄຟຟ້າ ສັນຍານກໍບໍ່ມີເດ້. ອອກມາຈາກຈຸດນັ້ນ ມາເບິ່ງຈຸດນີ້ກັນກ່ອນ. ອັນນີ້ນ້ອງເພິ່ນເຮັດຫຍັງອັນນີ້? ດຽວຊິຖາມເປັນພາສາຂອງໝູ່ບ້ານ. ລະວັງ ລະວັງ ບາດ ບາດ ບາດ. ໂອ້ ເປັນຕາຢ້ານແທ້ພີ່ນ້ອງເອີຍ ລະວັງບາດມືເດ້. ສາລີຖາມປະຊາຊົນເຜົ່ານະ ນ້ອງເພິ່ນວ່າກິນຂ້າງໃນນັ້ນແຫຼະ. ອັນນີ້ຄືໝາກກະບົກເຂົາເອີ້ນເດ້ ໝາກກະບົກ. ນ້ອງເພິ່ນກິນນັ້ນໆ ກິນໄດ້ຢູ່ບັດນີ້. ກິນເລີຍ ກິນ ກິນ ອ້າຍບໍ່ກວນ ອ້າຍໄປແລ້ວເດີບັດນີ້ເດີ ຂອບໃຈຫຼາຍໆ. ຕອນເຊົ້າພີ່ນ້ອງ ສ່ວນເຮືອນນ້ອງເພິ່ນກໍນີ້ລະ ຫຼັງນີ້ລະນີ້ ພິເສດເດ້ ໃນເຮືອນນ້ອງເພິ່ນນີ້ກໍຄືທາງລຸ່ມຕະລ່າງເພິ່ນກໍມີຄົກຕຳເຂົ້າຄືກັນນີ້. ມາຊ່ວງໜຶ່ງກໍເຫັນຢູ່ເດ້ ແຕ່ວ່າຊ່ວງນີ້ນີ້ເພິ່ນບໍ່ໄດ້ຕຳເລີຍ ເພິ່ນໃຊ້ງານຢູ່ ແຕ່ວ່າເພິ່ນບໍ່ໄດ້ເຮັດ ບໍ່ໄດ້ຕຳມື້ນີ້. ມາເບິ່ງເຄື່ອງຊາດໄຟກ່ອນ ຊາດແບັດນີ້ ນີ້ ແຜ່ນໂຊລາເຊວ ໂຕນີ້ເພິ່ນໜ້າຈະຍັງໃຊ້ງານຢູ່ເດ້ ຕາມເບິ່ງນີ້ຍັງໃໝ່ຢູ່ນີ້. ໂຕນີ້ລະກຳເນີດໄຟ ເພາະວ່າບ້ານເພິ່ນບໍ່ມີໄຟຟ້າ ແລ້ວເພິ່ນກໍເອົາໂຕນີ້ມາໃຊ້ເດ້. ກໍສາມາດພົບເຈີ ແລະ ເຫັນໃນຈຸດນີ້ແຫຼະ ໃນໝູ່ບ້ານແຫ່ງນີ້ລະ ຕົວກຳເນີດໄຟຕ່າງໆນີ້ແຫຼະນີ້. ຜ່ານໂຕນີ້ເຂົ້າ ແລ້ວເຂົ້າຟາກສາກແບັດສາກອັນນັ້ນຕ່າງໆ ໝໍ້ໄຟ. ອັນນີ້ກໍຄືເຮືອນທີ່ສາລີນອນອາໄສຢູ່ນະ. ມໍເຕີໄຊກໍຈອດໃນຫັ້ນແຫຼະ. ເລື່ອງລາວທີ່ໄປທີ່ມາທັງໝົດກໍຄືໃນຕົ້ນຄລິບ ຫຼືວ່າຄລິບທີໜຶ່ງ, ອັນນີ້ເປັນຄລິບທີສອງ ມື້ທີສອງນະ. ສາລີນອນໜຶ່ງຄືນນະ 2 ວັນໃນຈຸດນີ້ແລ້ວ. ບັດນີ້ຊິໄດ້ອອກເກັບພາບຈຸດອື່ນໆ ແລ້ວກໍລວບລວມພາບ ແລ້ວກໍຈັ່ງຊິກັບບ້ານພີ່ນ້ອງເນາະ. ບັດນີ້ ອັນນີ້ບ່ອນເພິ່ນໂຮມໄວ້ເຫຼັກເດ້ ກໍຄືບ່ອນເພິ່ນຊື້ເຫຼັກເອົາມາກອງໄວ້ໃນຈຸດນີ້ ໃນເຮືອນເພິ່ນ. ອັນນີ້ໃນຊິງເພິ່ນຕິດນີ້ ເຫຼັກໝົດນີ້ ເພິ່ນຈະຊື້ແລ້ວກໍເອົາໄປຂາຍຕໍ່ໃນເມືອງ ໃນເຮືອນເພິ່ນນີ້. ໃນນີ້ມັນມີເຄື່ອງປັ່ນໄຟພ້ອມໃນເຮືອນເພິ່ນນີ້ເດ້ ໂຕນີ້ ເຄື່ອງກຳເນີດໄຟຟ້ານີ້ ເພິ່ນອາດຈະໃຊ້ງານຢູ່ໄດ໋ນີ້ເດ້ ຍັງໃຊ້ງານຢູ່ຕາມເບິ່ງນີ້ ຍັງໃໝ່ຢູ່. ມັນຫຼາຍເຄື່ອງໃນໝູ່ບ້ານນີ້ ຕາມສາລີທີ່ພົບເຈີມານີ້. ໂຕນີ້ກໍເຄື່ອງບົດເຂົ້າ ສີເຂົ້ານີ້ ໃຊ້ໂດຍເຄື່ອງຈັກອີຕອກອີແຕນນີ້ ກໍຍັງຫຼົງເຫຼືອໃຫ້ເຫັນນະ. ມັນຫຼາຍຫຼັງຄາເຮືອນທີ່ມີເຄື່ອງໃນແບບນີ້ ສີເຂົ້າກໍຍັງໃສ່ນ້ຳມັນຕ່າງໆ ອະສັງ ເຄື່ອງຄຸບຕາຕ່າງໆ ນີ້ແຫຼະ. ເສດອາລູມີນຽມໂຍມນີ້ ໂຕນີ້ຫົວແຫຼມໆ ມັນຈະເປັນຫົວບົ່ມແລ້ວໂຕນີ້. ບາງແຕ່ພຸ້ນນີ້ ບາງ ສີນີ້ຍັງໃໝ່ໆຢູ່ຕາມເບິ່ງ ຍັງເຫຼືອໃຫ້ເຫັນໃນເຮືອນເພິ່ນ ແລ້ວກໍໃນໝູ່ບ້ານນີ້. ອັນນີ້ຄືເຮືອນເພິ່ນນະ ແລະນີ້ກໍເປັນເຮືອນຄົວເພິ່ນຫຼັງນີ້ ເຮືອນຄົວນີ້ ເຮືອນຄົວ ຫຼືວ່າເຮືອນໄຟ ບ່ອນເພິ່ນເຮັດຢູ່ເຮັດກິນອາຫານຕ່າງໆ ກິນເຂົ້າກິນນ້ຳ. ເອົ້າ ທາງໃດບັດນີ້? ເອົ້າ ມາແລ້ວນີ້ ເພິ່ນມາແຕ່ຫາກິນໄດ໋ນີ້ເດ້. ກຳລັງຂຶ້ນເຮືອນ. ເອົາ ຫົວໄປແລ້ວ ໂອ້ຍ. ຫຼັງຈາກທີ່ນ້ອງເພິ່ນມາແຕ່ຫາພືດຜັກ ແລ້ວກໍເອົາອັນຕຳຜ້າຕຳສິ້ນໃນຈຸດນີ້ຕໍ່ໄປ ໃນກິດຈະກຳຕໍ່ໄປນີ້. ຜູ້ສາວຄົນໜຶ່ງໃນໝູ່ບ້ານນີ້ແຫຼະ ນ້ອງເພິ່ນກໍຄ່ອນຂ້າງອາຍໆນະ ສາລີບໍ່ຄ່ອຍໄດ້ອັນນັ້ນປານໃດ ບໍ່ຄ່ອຍໄດ້ຖ່າຍທຳເພິ່ນ. ເອີຍ ຂວານດັ້ງເດີມນີ້ ໂຕນີ້ ສັງເກດຈາກໃນພາບນີ້ ເພິ່ນຍັງໃຊ້ງານບໍ່ນີ້? ຍັງ ໜ້າຈະບໍ່ໄດ້ໃຊ້ແລ້ວລະນີ້. ຍັງຫຼົງເຫຼືອໃຫ້ເຫັນຢູ່ໃນໝູ່ບ້ານໃນເຮືອນເພິ່ນນີ້ນະ. ໂອ້ຍ ພີ່ນ້ອງເອີຍ ບັດນີ້ ອອກຈາກເຮືອນນ້ອງເພິ່ນ ບ່ອນເພິ່ນອັນເຮັດຕຳຜ້າຕຳສິ້ນ ມາຢູ່ໃນຄອກຄວາຍໃນໝູ່ບ້ານໃນຕອນເຊົ້າ ເພິ່ນຍັງບໍ່ໄດ້ເອົາໄປລ້ຽງ ເອົາໄປປ່ອຍເດ້. ຮອດເວລາແລ້ວ ເພິ່ນໜ້າຈະເອົາໄປລ້ຽງໄປປ່ອຍ ໂຕນີ້ເປັນສັດລ້ຽງຂອງຊາວບ້ານອີກຈຸດໜຶ່ງ. ມາເບິ່ງຝັ່ງນີ້ ອັນນີ້ເຖົ້າເພິ່ນຂຸດແມງຈີລໍໄດ້ນີ້ເດ້ ນີ້ເດ້ ເພິ່ນຫາກະຂຸດເດ້ ສອງໂຕ ສາມສີ່ໂຕເພິ່ນໄດ້ນີ້ ສາມສີ່ໂຕເພິ່ນໄດ້ ເຊົ້ານີ້ບໍ່ເຖົ້າ? ເອົາ ເພິ່ນ ຫັ້ນເດ້ ເພິ່ນຂຸດຢູ່ນີ້. ແມງຈີລໍນີ້ຢູ່ເລິກເດີພີ່ນ້ອງນະ ແຕ່ວ່າຊ່ວງນີ້ນີ້ບາງບ່ອນກໍມີໃຫ້ກິນ ແລ້ວກໍມີໃຫ້ຂຸດຫຼາຍບ່ອນຫຼາຍຢ່າງຢູ່ ແຕ່ວ່ານີ້ຄືເຖົ້າເພິ່ນນີ້ໜ້າຈະຢູ່ໃນ 30 40 70 ປະມານນີ້ແຫຼະ 50-60 ປີກວ່າໆ ແລ້ວຕາມເບິ່ງເພິ່ນນີ້ ຍັງຢູ່ໃນຂັ້ນຕອນຫາຢູ່ຫາກິນ ຍັງມີເຫື່ອແຮງຢູ່. ໂອ້ ພີ່ນ້ອງ ກໍຖືວ່າພົບເຈີໃນໝູ່ບ້ານແຫ່ງນີ້ ຢູ່ບໍລິເວນບ້ານເພິ່ນໄດ໋ ທີ່ສາລີຖ່າຍໃນຕອນນີ້ນະ ເພິ່ນຂຸດ. ໄດ້ແລ້ວເດ້ ລາວໄດ້ແລ້ວ. ໄປ ບາດນີ້ຊົມຈຸດອື່ນໄປນຳ. ຂອບໃຈເດີເຖົ້າເດີ ຂອບໃຈເດີ. ເອົາ ພີ່ນ້ອງ ຄລິບນີ້ໄວ້ເຈີກັນໃໝ່ໂອກາດໜ້າ. ນີ້ຄືເລື່ອງລາວທີ່ສາລີເກັບພາບໃນໝູ່ບ້ານແຫ່ງນີ້ ກໍຄືບ້ານທີ່ຫ່າງຈາກຄວາມຈະເລີນ ແລ້ວກໍບ້ານທີ່ ຫຼັກໆເລີຍ ບ້ານທີ່ບໍ່ມີໄຟເດ້ ກໍຄືບໍ່ມີໄຟໃຊ້. ຕໍ່ໄປກໍໜ້າຈະໄດ້ມີຄືກັນນັ້ນນະພີ່ນ້ອງເນາະ ເພາະວ່າເຂດບໍລິເວນອ້ອມໆນີ້ກໍມີໄຟໝົດແລ້ວ ແຕ່ວ່າບ້ານນີ້ຍັງບໍ່ມີຢູ່. ນີ້ຄືເລື່ອງລາວທີ່ສາລີເກັບພາບ ບໍ່ວ່າຈະເປັນການຕັກນ້ຳບໍ ຫຼືວ່າບ່ອນຕຳເຂົ້າ ທີ່ສາລີເຜີຍແຜ່ ແລະ ບັນຍາຍໃຫ້ FC ໄດ້ຊົມໃນຕອນເຊົ້າໃນມື້ນີ້. ພີ່ນ້ອງເນາະ ເອົາປະມານນີ້ ໄວ້ເຈີກັນໃໝ່ໃນຄລິບຕໍ່ໄປ ທີສອງ ທີສາມ ຄລິບຕໍ່ເນື່ອງ. ອັນນີ້ຄືຄລິບທີສອງ ການເດີນທາງຕ່າງໆ ກໍຢູ່ທາງຫຼັງນີ້ເປັນເຮືອນທີ່ສາລີນອນ ໃນເຮືອນໝູ່ສາລີ. ເຈີກັນໃໝ່ບັດນີ້ ຂອບຄຸນຫຼາຍໆ ຢູ່ດີມີແຮງເດີ ໝົດສູ່ຄູ່ສູ່ຄົນ. ບັດນີ້ເຈີກັນໃໝ່ໂອກາດຕໍ່ໄປ ຄລິບຕໍ່ໄປ.